ມື້ວັນທີ 30 ມື້ວັນທີ 30 ເປັນມື້ປົງສົບຍາພໍ່ດົມຢູ່ວັດປາກປຶງ ວັນທີ 1 ເດີ ສັດທາຍາດໂຍມ ຢາກປະກອບສ່ວນໂຮງທານ ເຮັດເຂົ້າປຽກຕອນເຊົ້າທີ່ວັດປາກປຶງ ມາເປັນເຈົ້າສັດທານຳແດ່ເດີ ກັບປະກອບສ່ວນບູຊາບັ້ງໄຟນຳແດ່ເດີ ຕາມສັດທົມສັດທາ ບໍ່ວ່ານ້ອຍບໍ່ວ່າຫຼາຍ ເຮັດຕາມສັດທາເດີ ມື້ວັນທີ 23 ພໍດີຊວນໂຍມແມ່ໄປເປີດສ້າງ ໄປເປີດໂຮງທານ ເປີດໂຮງທານເຮັດເພນເຝີເນາະ ຖວາຍພໍ່ແມ່ຄູບາອາຈານທຸກທ່ານທຸກອົງຢູ່ວັດປາກປຶງ ແຕ່ມື້ວັນທີ 1 ນີ້ຈະໄດ້ເຮັດໂຮງທານເຂົ້າປຽກໄປຖວາຍພະສົງ ພໍ່ແມ່ຄູບາອາຈານ ແລະ ອອກຕົນຍາດໂຍມ ຜູ້ໃດຢາກປະກອບສັດທາຮ່ວມນຳກະມາເດີ ໄດ້ອານິສົງຫຼາຍໃນການທີ່ເຮັດໂຮງທານນີ້ ກະມາອີກແລ້ວ ສັດທາ ລາຍຊື່ຜູ້ສັດທາເຮັດໂຮງທານ ມື້ວັນທີ 1 ເດືອນ 5 ເນາະ ເປັນເດືອນ 5 2025 ເນາະ ມີໂຍມແມ່ເຈ້ອຽນພ້ອມດ້ວຍຄອບຄົວ 200,000 ແລ້ວກໍຕາມມານຳໂຍມແມ່ເຈ້ເຫຼື້ອມ ເຈ້ເຫຼື້ອມພ້ອມດ້ວຍຄອບຄົວເນາະ 200,000 ແລ້ວກໍຕາມມານຳໂຍມແມ່ເຈ້ສາຍມະນີ ສາຍມະນີ ຂາຍຜ້າໄໝເນາະ 100,000 ແລ້ວກໍຕາມມານຳໂຍມເຈ້ແລ່ເນາະ ຮ້ານຂາຍຕຳ 100,000 ແລ້ວກໍຕາມມາດ້ວຍແມ່ອອກໜອງ ແມ່ອອກໜອງ ບ້ານສີສະອາດ 160,000 ຕາມມາດ້ວຍ ຊຳພວນ ຊຳພອນ ແມ່ອອກຊຳພວນ ບ້ານສີສະອາດ 100,000 ແລ້ວກໍຕາມມາດ້ວຍແມ່ອອກເຈ້ເຂນ ໂຮງງານເຝີ ຊ່ວຍເຂົ້າປຽກ 50 ກິໂລ ມູນຄ່າ 600,000 ເນາະ ແປດ ຕາມມາດ້ວຍແມ່ອອກເຈ້ທອນ ຂາຍເຄື່ອງກິລາ ພ້ອມດ້ວຍຄອບຄົວ 100,000 ແລ້ວກໍຕາມມາດ້ວຍ ເກົ້າ ຕາມມາດ້ວຍອາຈານສີວັນ ປົກຄອງເມືອງ 100,000 ກໍຕາມ 10 ຕາມມາດ້ວຍແມ່ອອກເຈ້ຈິງເນາະ ຂາຍເຄື່ອງກໍ່ສ້າງ 100,000 ແລ້ວກໍ 11 ຕາມມານຳເຈ້ເວີນເນາະ ແມ່ອອກເຈ້ເວີນ ຂາຍຄຳ 200,000 ເຈ້ເວີນຂາຍຄຳ 200,000 ແລ້ວກໍ 12 ຕາມມາດ້ວຍແມ່ອອກໄລເນາະ ເຈ້ໄລຂາຍຄຳ 200,000 ຕາມມາດ້ວຍເຈ້ລານຂາຍຄຳ 100,000 ເນາະ ເຈ້ລານຂາຍຄຳ 100,000 ແລ້ວກໍຕາມມາດ້ວຍແມ່ອອກເຈ້ກຽວ 100,000 ແລ້ວກໍຕາມມາດ້ວຍ 15 ຕາມມາດ້ວຍເຈ້ດີ້ ເຈ້ລີ້ເນາະ ຕາມມາດ້ວຍແມ່ອອກເຈ້ດີ້ 100,000 ກໍຕາມມາດ້ວຍເຈ້ດຽວ 16 ຕາມມາດ້ວຍເຈ້ດຽວ 100,000 ກໍຕາມມາດ້ວຍ 17 ຕາມມາດ້ວຍແມ່ອອກແອັດເນາະ ຂາຍເຄື່ອງຊັອບ ຂາຍເຄື່ອງກິບຊັອບ 100,000 ກໍຕາມມາດ້ວຍ 18 ຕາມມາດ້ວຍແມ່ອອກເຈ້ສວຍ ຂາຍເຄື່ອງເສື້ອຜ້າເນາະ ເຈ້ສວຍຂາຍເຄື່ອງເສື້ອຜ້າ 50 ພັນ. ກະຕາມມາດ້ວຍແມ່ອອກເຈ້ນິດ 50 ພັນ, ກະຕາມມາດ້ວຍແມ່ອອກປ້າຈັນ ໂຮງພິມ 1 ແສນ, ກະຕາມມາດ້ວຍແມ່ຕູ້ຍີ່ຂາຍເຄື່ອງຍ່ອຍ 1 ແສນ, ກະຕາມມາດ້ວຍເຈ້ແອ່ງຂາຍເຄື່ອງ ແມ່ອອກເຈ້ແອ່ງຂາຍຊີ້ນໝູ 1 ແສນ 1 ແສນ. 23 ຕາມມາດ້ວຍເຈ້ແຕ່ງຄຳ 2 ແສນ, ກະຕາມມາດ້ວຍແມ່ອອກຫວາງເນາະ 1 ແສນ, ກະຕາມມາດ້ວຍເຈ້ຫອມ ແມ່ອອກເຈ້ຫອມ 1 ແສນ, ກະຕາມມາດ້ວຍນາງເພັນສີລາ 1 ແສນ, ກະຕາມມາດ້ວຍແມ່ອອກເຈ້ເຄນຂາຍເຄື່ອງກໍ່ສ້າງ 1 ແສນ, ກະຕາມມາດ້ວຍແມ່ອອກແຂກ 1 ແສນ. ພໍດີ 28 ມີ 28 ຄົນເນາະ. ອັນຕໍ່ໄປຜູ້ໃດຢາກມີໃຈໃສ່ສັດທາກະມາເດີ ມາເປັນສັດທາ ຕາມສະຖົມສັດທາຫາໄດ້. ການມາເວົ້າເລື່ອງອານິສົງການເຮັດໂຮງທານ ອານິສົງການເຮັດໂຮງທານ ແຈກ ແບ່ງປັນອາຫານ. ອານິສົງຂອງຜູ້ທີ່ເຮັດໂຮງທານ ແຈກອາຫານ ແບ່ງປັນອາຫານ ຖືວ່າຮ່ວມສ້າງບຸນ ສ້າງກຸສົນກັບພໍ່ແມ່ຄູບາອາຈານ ອົງຂ້າເຈົ້າ. ອານິສົງການຕັ້ງໂຮງທານ ແຈກອາຫານ ແບ່ງປັນອາຫານ ຄັ້ງທີ່ເຮົາເຫັນກັນໃນຍຸກການປັດຈຸບັນນີ້ ທີ່ເຮົານຳອາຫານເປັນເຄື່ອງໃຊ້ອອກມາແບ່ງປັນກັນ. ອານິສົງຂອງການເຮັດໂຮງທານໃນສະໄໝພຸດທະການ ທຸກຍາກຄົນຈົນມີຫຼາຍ. ດັ່ງນັ້ນ ໃນການຕັ້ງໂຮງທານໃນສະໄໝພຸດທະການນັ້ນ ເຈດຕະນາເພື່ອຈະລ້ຽງຄົນທຸກຍາກ ຄົນທຸກຍາກ ຄົນຈົນເທົ່ານັ້ນ. ຄົນລ່ຳລວຍບໍ່ມີໂອກາດກິນ. ເປັນການລ້ຽງ ເປັນການ ເປັນການລ້ຽງພຽງວັນນະດຽວ, ເປັນການສ້າງບາລະມີດ້ວຍຕົວເອງ, ເຊິ່ງ ເຊິ່ງເກີດມາຊາດໃດກະຈະບໍ່ອົດບໍ່ຢາກ. ໃນສະໄໝປັດຈຸບັນ ການຕັ້ງໂຮງທານໃນວັດເນື່ອງໃນໂອກາດຕ່າງໆນັ້ນ ປັດຈຸບັນ ຈຸດປະສົງກໍຄືການແບ່ງເບົາພາລະເລື່ອງອາຫານຂອງທາງວັດ, ແບ່ງເບົາເລື່ອງອາຫານຂອງທາງວັດ ເພາະ ເພາະຫາກບໍ່ມີໂຮງທານ ທາງວັດກໍຈະຕ້ອງສິ້ນເປືອງເງິນທອງມາຈັດອາຫານ ມາລ້ຽງຄົນທີ່ມາໃນວັດ, ຍິ່ງສະເພາະຊ່ວງທີ່ມີງານໃຫຍ່ໆໂຕໆ ງານໃຫຍ່ປາງ ຄົນມາງານບຸນຫຼາຍ, ຖ້າບໍ່ມີໂຮງທານ ພາລະໜັກກໍຈະຕົກຢູ່ກັບທາງວັດ. ເຊິ່ງການຕັ້ງໂຮງທານ ຫຼືວ່າໂຮງກິນເນາະ ໃນວັດນັ້ນ ເປັນການເປີດກວ້າງໃຫ້ທຸກຄົນທຸກຊັ້ນທຸກວັນນະ ບໍ່ວ່າຈະຍາກດີມີຈົນ ມີຈົນທຸກຍາກ ກໍຈະມີສິດມາຮັບປະທານອາຫານໄດ້. ອີກໃນໜຶ່ງ ການຕັ້ງໂຮງທານໃນວັດ ເທົ່າກັບເປັນການຮ່ວມສ້າງບຸນກຸສົນກັບພະສົງອົງຄະເຈົ້າດ້ວຍ ເປັນ ການເພີ່ມບາລະມີຂອງທ່ານ ເປັນການຮ່ວມສ້າງບາລະມີກັບທ່ານ. ເມື່ອຄົນກິນອາຫານແຊບໆ ເຂົາເຈົ້າກໍຈະໂມທະນາກັບເຈົ້າຂອງໂຮງທານ, ໂມທະນາກັບພະດວງ, ກັບເຈົ້າອະທິການ ແລະ ອອກຕົນຍາດໂຍມ ແລະ ຫຼືແກ່ອັນຜູ້ຮັບຜິດຊອບວັດເນາະ. ອັນເບິ່ງແມ້ວ່າ ເພາະວ່າບາລະມີຂອງທາງບ້ານເພິ່ນ ທາງວັດບ້ານເພິ່ນ ແລ້ວກະທາງບ້ານເພິ່ນເນາະ ເຖິງມີໂຮງທານຫຼາຍເນາະ ຍ້ອນວ່າທາງບ້ານເພິ່ນມີຄວາມສາມັກຄີກັນ ຮັກແພງກັນ ຍ້ອນວ່າໄດ້ກິນ ຍ້ອນວ່າຢູ່ບ້ານເພິ່ນໄດ້ເນາະ. ຢູ່ບ້ານເພິ່ນກະບໍ່ທຳມະດາ ການທີ່ອັນອະນຸໂມທະນາ ຮ່ວມກິນຮ່ວມທານ ມັນກະສາມັກຄີກັນດີ ໃຜກະຢາກໄດ້ບຸນເນາະ. ໃນຈັ່ງຊັ້ນເພິ່ນກະຈຶ່ງມາຕັ້ງໂຮງທານໃຫ້ເຮົາໄດ້ກິນ ກະດີໃຈນຳເພິ່ນ ໃຫ້ເພິ່ນໄດ້ບຸນຫຼາຍໆ ເຂົາເຈົ້າກະມາອະນຸໂມທະນາ. ຢ່າງນີ້ບໍ່ວ່າ ບໍ່ໄດ້ອົດ ບໍ່ໄດ້ຢາກເລີຍ ເພາະພວກເຮົາອີກ. ທັງເທວະດາກໍອະນຸໂມທະນາສາທຸການກັບເຈົ້າຂອງໂຮງທານອີກນຳ. ບາງຄັ້ງອາຫານທີ່ເຮົາມາຕັ້ງໂຮງທານ ເຮົາກໍແບ່ງສ່ວນໜຶ່ງໄປຖວາຍເພນ ໄປລ້ຽງພະຄູບາ ພໍ່ແມ່ຄູບາອາຈານ ຊຶ່ງກໍບໍ່ໄດ້ມີຂໍ້ຫ້າມອີ່ຫຍັງວ່າ ອາຫານທີ່ເຮົາຕັ້ງໂຮງທານຈະຕ້ອງລ້ຽງຄົນທີ່ມາໃນວັດເທົ່ານັ້ນ ຈະນຳໄປລ້ຽງພໍ່ແມ່ຄູບາອາຈານບໍ່ໄດ້ສະເພາະ. ສະນັ້ນ ຫາກເບິ່ງໃນສະພາບລວມແລ້ວ ການຕັ້ງໂຮງທານຢູ່ໃນສະຖານທີ່ວັດນັ້ນ ບໍ່ໄດ້ຈຳກັດສະເພາະຄົນຍາກຄົນຈົນ, ບໍ່ໄດ້ຈຳກັດສະເພາະຜູ້ລູກສິດວັດ. ໃຜຈະເດີນຍ່າງເຂົ້າມາກິນກະໄດ້ເນາະ. ທີ່ສຳຄັນເປັນການຮ່ວມທຳບຸນກັບທາງວັດ ດ້ວຍເຫດຜົນທີ່ກ່າວມາທັງໝົດນີ້ເນາະ ການຕັ້ງໂຮງທານຢູ່ໃນວັດຈຶ່ງໄດ້ອານິສົງຫຼາຍ ຫຼາຍກວ່າຕັ້ງໂຮງທານເພື່ອລ້ຽງຄົນຍາກຄົນຈົນພຽງຢ່າງດຽວ. ອານິສົງການຕັ້ງໂຮງທານແບ່ງປັນອາຫານ ອານິສົງໃນການຮັບ ຄືເປັນຜູ້ທີ່ບໍ່ປະໝາດ, ມີສະຕິ ຄືເມື່ອລະໂລກນີ້ໄປແລ້ວ ຈະເກີດໃນເທວະໂລກ ແວດລ້ອມດ້ວຍເຫຼົ່າບໍລິວານ ຄອຍບຳລຸງບຳເລີຢູ່ຕະຫຼອດ. ການທີ່ຈະໄດ້ສະເຫວີຍສົມບັດເປັນທິບ ຄັ້ງເມື່ອຈຸຕິຈາກໂລກ ຈາກເທວະໂລກແລ້ວມາປະຕິສົນທິໃນມະນຸດໂລກນີ້ ຈະເປັນພະເຈົ້າຈັກກະພັດ. ພະເຈົ້າຈັກກະພັດຄິດລອບຄອບຄອງທະວີບທັງສີ່ ຄື ຊົມພູທະວີບ, ບຸດຕະກຸລຸບຸດທະວີບ, ອົບອະມອນໂດຍຍານທະວີບ ແລະ ບຸບພະວິເທຫະທະວີບ ມີລັດຕະນະທັງເຈັດລັກສະນະຂອງຈັກກະພັດ ຂອງຈັກກະພັດດິສາດ ຄືຈັກ ຈະກອນແກ້ວ, ນາງແກ້ວ, ຂຸນພົນແກ້ວ, ຂຸນຂະລັງ, ແກ້ວຊ້າງ, ແກ້ວຊ້າງແກ້ວ, ມ້າແກ້ວ ແລະ ມະນີແກ້ວ. ແມ່ນແຕ່ວ່າໃນອະນາຄົດຊາດກໍກະຈະໄດ້ເກີດຢູ່ແຕ່ໃນສຸຄະຕິຊົມພູ ເປັນມະນຸດແດ່ ເທວະດາແດ່ ແລະ ເປັນທີ່ເຄົາລົບຊົມພູຊາດຂອງມະຫາຊົນ. ແມ່ນແຕ່ວ່າເຫຼົ່າເທວະດາກໍຊື່ນຊົມຍິນດີ ຍົກຍ້ອງສັນລະເສີນ ສັນລະເສີນ ມີຮູບກາຍງົດງາມ.